ໜຶ້ງເຂົ້າໜຶ້ງນ້ຳແລ້ວກໍໄປ. ອໍ ທາງນ້ອງເພິ່ນກໍດຸໝັ່ນຂະຫຍັນພີ່ນ້ອງເອີຍເນາະ ແຕ່ວ່ານີ້ແຫຼະຄວາມລຳບາກ ພີ່ນ້ອງເອີຍ ຄວາມລຳບາກຂອງນ້ອງ. ນ້ອງຄົນນີ້ເດ ກໍໄປຄືກັນບໍ່? ໄປເຮັດວຽກຄືກັນບໍ່? ບໍ່. ຢູ່ບ້ານ. ໂດຍ. ອໍ ສູ້ແຕ່ເຈົ້າໄດ້ສູ້ຊີວິດ. ເຄີຍໄປເຮັດວຽກຢູ່ບໍ່ເຈົ້າ? ບໍ່ເຄີຍ. ບໍ່ເຄີຍໄປຈັກເທື່ອ. ບໍ່. ຊິໄປຊ່ອນກຸ້ງ. ໂດຍ. ຊ່ອນຢູ່ໃສກຸ້ງນະ? ຊ່ອນຢູ່ໃກ້ນ້ຳໜອງ. ອໍ ໜອງນາບໍ່? ບໍ່. ໄປບໍ່ກັບຂ້ອຍ ໄປບໍ່? ໄປບໍ່ ໃຫ້ໄປນຳຢູ່ບໍ່? ໄປ. ໄປ. ຂ້ອຍກໍຢາກໄປຊ່ອນກຸ້ງຄືກັນ. ໄປ. ເຮົາສອງຄົນຊິໄປ. ເປັນໜອງບໍ່ ຫຼືວ່າຫ້ວຍ? ໜອງ. ໄປບໍ່ບ່າວຈ່ອຍ? ໄປຊ່ອນກຸ້ງນຳຜູ້ສາວ. ຈັກແລ້ວ. ອ້າວ ຈັກແລ້ວແນວໃດ ເພາະວ່າ ໂອ້ຍ ສະບາຍດີຜູ້ສາວ. ສະບາຍດີ. ຊິຊວນຜູ້ສາວມາຊ່ອນກຸ້ງບໍ່? ແມ່ນ. ຊ່ອນມາກິນແລງນີ້. ແມ່ນໆ ຊ່ອນມາກິນແລງ. ກຸ້ງເຕັ້ນເລີຍເນາະ. ອັນນີ້ ມີຢູ່ບໍ່? ໜອງບ່ອນຊ່ອນນະ ມີບໍ່ແຖວນີ້? ມີ. ມີຢູ່. ມີຢູ່. ອັນນີ້ເປັນເຮືອນເຈົ້າຕິ ສາວປານ? ແມ່ນ ເຮືອນອ້າຍ. ໃສເຮືອນເຈົ້ານະ? ພຸ້ນ ເຮືອນຫຼັງນ້ອຍໆ. ໂຕໃດ ອັນນີ້ບໍ່? ແມ່ນ. ຫຼືວ່າຫຼຸດລົງໄປອີກ? ນີ້ໆ ຫຼັງນີ້. ຫຼັງນ້ອຍນີ້ ຫຼັງໃກ້ໆ ຫຼັງໃກ້ໆນີ້ເນາະ. ໄປໆ ເມືອເຮືອນເຈົ້າ ໄປ ໄປສຳພາດເຮືອນເຈົ້າ ໄປ. ເອົາໝູ່ໄປນຳເຮືອນລາວ. ຢູ່ພຸ້ນ. ດຽວໄປເຫັນເຮືອນລາວບັດແຮງ ປາດໂທ້ ແຮງຕົກໃຈພີ່ນ້ອງເອີຍ. ໂອ້ຍເນາະ ເຮືອນ ເຮືອນພາສາບ້ານໆນີ້. ໂອ້ ມີຮອດຜັກກະເດົາ. ໂອ້ຍ ບໍ່ແມ່ນ ບໍ່ແມ່ນຜັກກະເດົາເດ້ນີ້ຫະ. ໄມ້ດູລາຍບໍ່? ທີ່ມຸງຫັ້ນນະ ເປັນຝາຫຍັງຫະ? ບໍ່ແມ່ນບູລີເດີ ນີ້ເດີ ຖ່າຍໃຫ້ເບິ່ງ. ອັນນີ້ຄືຝາປິດກະພຸຍພີ່ນ້ອງເອີຍ ກະພຸຍສາມປ່ອງ ຫຼືວ່າຖັງ 200 ລິດເນາະ ແມ່ນບໍ່? ເວລາເພິ່ນເຮັດກິນກໍຍາກຢູ່ເດີນີ້ ເຮັດຈັ່ງໃດນີ້? ເຮືອນຜູ້ສາວພີ່ນ້ອງ. ອັນນີ້ຄືຜູ້ພາມາ ຕອນນີ້ ເດີ ມີຜູ້ຕິດຕາມເທົ່າໃດລະ ບ່າວກ້ວຍ? 7000 ກວ່ານີ້ແຫຼະ. ໂອ້ ຍັງບໍ່ຮອດໝື່ນ. ໂອ້ ຝາກແດ່ເດີ ຝາກ ໂດຍ ໂດຍ ພໍ່ແມ່ພີ່ນ້ອງມາຕິດຕາມແດ່ເນາະ ຝາກເປັນກຳລັງໃຈແດ່. ແມ່ນ ເປັນກຳລັງໃຈ. ສ່ວນຫຼາຍກໍຊິຖ່າຍເປັນວິຖີຊີວິດ ຖ່າຍຜູ້ຊາຍຜູ້ສາວແດ່ ປະປົນກັນໄປນີ້ແຫຼະ. ແມ່ນໆ ຝາກ ນີ້ແຫຼະ ຢູທູບເບີຄືກັນພີ່ນ້ອງເອີຍເນາະ. ໂດຍ ຝາກຕິດຕາມ ຝາກເປັນກຳລັງໃຈ. ແມ່ນໆ ນີ້ແຫຼະພີ່ນ້ອງເນາະ. ຊິຂຶ້ນມາກໍບໍ່ຂຶ້ນ. ສາວໂສດເບິດບໍ່ນີ້ຫະ ຫຼືວ່າແນວໃດອັນນີ້? ແມ່ຮ້າງນ້ອຍຜູ້ໜຶ່ງ ແມ່ຮ້າງໃຫຍ່ຜູ້ໜຶ່ງ. ສາວໂສດເບິດສອງ ໂສດເບິດສອງຫັ້ນແຫຼະ. ເຈົ້າຢູ່ກັບໃຜໃນນີ້ນະ? ຢູ່ນຳເອື້ອຍ. ອໍ ຢູ່ນຳເອື້ອຍ. ແຕ່ວ່າເຮືອນຫຼັງນີ້ນະເປັນຂອງເຈົ້າບໍ? ໂດຍ ເຮືອນພໍ່ແມ່ຂ້ອຍ. ເຮືອນພໍ່ແມ່ອີກ? ແມ່ນ. ໂອ້ ຂໍອະນຸຍາດເດີຊະ ພໍ່ແມ່ເອີຍເນາະ ຂຶ້ນມາເຮືອນມາຊານເພິ່ນ ອັນນະ. ບໍ່ແມ່ນຊະເຮືອນລາວເອງເນາະ. ບໍ່. ເຮືອນເຈົ້າຍັງບໍ່ທັນມີແມ່ນບໍ່? ບໍ່ມີ. ເປັນເຮືອນມູນເຮືອນມັງອີກນະ. ແມ່ນ ເຮືອນ ງ່າຍໆຊະ. ແບບວ່າພໍ່ແມ່ຂ້ອຍໝົດເສຍແລ້ວ. ໂອ້ ພໍ່ແມ່ເສຍເບິດແລ້ວເນາະ. ແມ່ນ ຍັງແຕ່ຜູ້ດຽວຂ້ອຍ ແລະກັບເອື້ອຍ. ຕອນນີ້ຫັ້ນໃດ? ໂດຍ. ຍັງແຕ່ເຈົ້າກັບເອື້ອຍສອງຄົນ. ແມ່ນ. ພໍ່ແມ່ແລ້ວເພິ່ນບໍ່ຢູ່ແລ້ວເນາະ. ໂດຍ ຂໍສະແດງຄວາມເສຍໃຈນຳພີ່ນ້ອງເອີຍ. ມີແຕ່ສູ້ໆເນາະ ເປັນກຳລັງໃຈໃຫ້. ໂດຍ ຂອບໃຈ. ແຕ່ວ່າມີໄຟເນາະ ມີໄຟໃຊ້ຢູ່ເນາະ. ໂດຍ. ຕໍ່ມານຳອ້າຍບໍ່? ແມ່ນ. ໂອ້ ເປັນໃດ ເສື້ອຜ້າໜ້າແພກໍມີພໍໄດ້ໃສ່ຢູ່ບໍ່? ບໍ່ມີ. ບໍ່ມີ? ແມ່ນ ບໍ່ມີໃສ່. ເຮັດແນວໃດບາດນີ້ ເສື້ອຜ້າກໍບໍ່ມີ. ຄັນເອົາມາບາດ ຈັກຊິມີແບບວ່າໃຊ້ເພິ່ນຫຼືບໍ່ຫັ້ນນະ. ໄປເອົາມາຖົງໜຶ່ງ. ເພາະວ່າເຮົາບໍ່ໄດ້ຄັດເນາະ. ແມ່ນ. ບໍ່ໄດ້ຄັດມາໄວ້ວ່າຜູ້ໃດໃຫຍ່ຜູ້ໃດນ້ອຍ. ໄປເອົາເສື້ອຜ້າມາໃຫ້ເພິ່ນຖົງໜຶ່ງ. ໃຜຊິໄປເອົາ? ໂດຍ. ໂສດມາຈັກປີແລ້ວເກາະ ສາວປານ? 2 ປີແລ້ວ. ໂອ້ ອີກຄົນໜຶ່ງໄດ້ຊື່ແນວໃດເກາະ? ຊື່ສາວບັນ. ສາວບັນ ສາວບັນກັບສາວປານ ສອງຄົນນີ້ໃຜອາຍຸຫຼາຍກວ່າກັນ? ຂ້ອຍນີ້ແຫຼະຫຼາຍ. ເຈົ້າອາຍຸຈັກປີ ເຈົ້າວ່າຫຼາຍນະ? ປະມານ 25 26 ນີ້. ເອີ 25 26 ຕອນນີ້ມີໂທລະສັບໃຊ້ແລ້ວບໍ່? ເພາະວ່າເຮົາສຳພາດໄປຕອນ ເຈົ້າບໍ່ທັນມີໂທລະສັບເລີຍເນາະ? ບໍ່ມີ. ມີແຕ່ສາວໝັ້ນແມ່ນບໍ່? ໂດຍ. ສາວໝັ້ນໄດ້ມີຄອບຄົວແລ້ວບໍ່? ຍັງ. ອໍ ຍັງໂສດຄືກັນເນາະ? ແມ່ນ. ສາວບັນໄດ້ມີໂທລະສັບໃຊ້ຢູ່ບໍ່? ມີ. ມີເນາະ. ໂດຍ. ທີ່ຖາມນີ້ເພື່ອວ່າຢ້ານວ່າມີແບບວ່າຜູ້ຫຼັກຜູ້ໃຫຍ່ ຫຼືວ່າ FC ເພິ່ນ ແມ່ນ ຢາກເວົ້າຢາກຄຸຍນຳຫັ້ນນະ ເພິ່ນກໍຊິໄດ້ຕິດຕໍ່ມາໂດຍຕົງແບບນີ້ຫັ້ນນະ. ຈັກໜ້ອຍສຸເພິ່ນຊິໄປຊ້ອນກຸ້ງວ່າຊັ້ນ. ໄປອາບນ້ຳເລີຍ. ໄປອາບນ້ຳເລີຍ. ໂດຍ ຢູ່ບ້ານບໍ່ມີນ້ຳ. ໂອ້ ນ້ຳໝົດແຫ້ງແລ້ວ ນ້ຳກິນກໍບໍ່ມີ. ນ້ຳກິນກໍບໍ່ມີ. ໂດຍ. ຕ້ອງໄດ້ຊື້ບໍ່ນ້ຳກິນ ຫຼືວ່າໄປເອົານ້ຳສ້າງມາກິນ? ເອົານ້ຳສ້າງ. ນ້ຳສ້າງໄກບໍ່? ນີ້ຊ່ຳນີ້. ບໍ່ ບ່ອນໄປນະໄກບໍ່? ຈາກບ້ານໄປນີ້ໄກບໍ່? ໄກ. ໂອ້ ເຂົາຂຸດເອົາ. ແຕ່ວ່າຍ່າງໄປເນາະ. ແມ່ນ. ສົງໄສຜູ້ສາວນີ້ຊິໄປອາບນ້ຳ ແບບວ່າອາບກໍຊິອາບແບບສີຄ່ຳໆ ນີ້ຈັກໜ້ອຍ ແບບມັນຄົນຈັກຊິບໍ່ເຫັນແດ່ຫັ້ນນະ. ຄັນໄປອາບຕອນນີ້ກໍຢ່າວ່າຢ້ານອາຍຄູ່ອາຍຄົນບໍ່ຈັກ. ບໍ່ໄດ້ມີຫ້ອງນ້ຳອີກເນາະ. ບໍ່ມີ ຂະໜາດນ້ຳໃຊ້ຍັງບໍ່ມີຊ້ຳ. ຢູ່ກັບໃຜໃນເຮືອນນີ້? ຢູ່ນຳເອື້ອຍ. ຢູ່ນຳເອື້ອຍ. ໂດຍ. ນອນໃນນີ້ນີ້ນະ? ແມ່ນ. ອໍ ມີເອື້ອຍ ມີລູກ ລູກເອື້ອຍກໍມີອີກບໍ່? ບໍ່ ເອື້ອຍຂ້ອຍໄປແກະໜໍ່ໄມ້ຢູ່ຕະຫຼາດ. ອໍ ເດັກນ້ອຍກໍຄືທໍ່ລູກເຈົ້າເນາະ. ໂດຍ. ແລ້ວກໍມີຄອບຄົວລາວກໍລຳບາກ. ລຳບາກອີ່ຫຼີແຫຼະ ເບິ່ງຂີ້ໄຟດູຫາ. ຟືນໄຟນີ້ບໍ່ມີບໍ່? ບໍ່ມີ. ສະໝອງໜຶ້ງເຂົ້າທາງຍາກ. ຟືນໄຟກໍບໍ່ມີ ນ້ຳໃນແຫ້ງແລ້ວ. ແມ່ນ ຄັນມາເບິ່ງນັ້ນຄົນລຳບາກ ທາງນີ້ກັບທາງເຮົານະ ທາງນີ້ວ່າຫຼາຍກວ່າແຫຼະເນາະ. ໂດຍ. ຫຼາຍເດ້ ທາງນີ້ຫຼາຍໆ. ລຳບາກອີ່ຫຼີທາງນີ້ ແຕ່ເຂົາເຈົ້າກໍແບບສູ້ຊົນຫັ້ນນະ. ສູ້ຊີວິດ ເຮັດວຽກເຮັດງານຫຍັງແຕ່ລະມື້ແຕ່ລະວັນ? ໄປເຮັດສວນມັນຕົ້ນ. ສວນມັນຕົ້ນຂອງເຈົ້າຂອງບໍ່ ຫຼືວ່າຈ້າງ ຮັບຈ້າງ? ຮັບຈ້າງເຂົາຢູ່. ອໍ ຂອງເຈົ້າຂອງເອງກໍມີຢູ່ ແຕ່ໜ້ອຍດຽວ ບໍ່ໄດ້ຫຼາຍ. ອໍ ມີຢູ່ແຕ່ບໍ່ຫຼາຍເນາະ. ໂດຍ. ບັດເຂົ້ານ້ຳຈຳປານີ້ ພໍໄດ້ຢູ່ໄດ້ກິນຢູ່ບໍ່? ບໍ່ມີ. ບໍ່ມີ. ຕ້ອງ ຫາເງິນຊື້. ແບບວ່າໄປຮັບຈ້າງເຂົາ ແລ້ວກໍຊື້ເຂົ້າກິນ. ອໍ ຊື້ເປັນເຂົ້າປ໋ອງເຂົ້າຫຍັງນີ້ບໍ່? ໂດຍ. ອໍ ອາຫານນີ້ກໍຫາເອງ. ຫາເອງ. ຫາໜໍ່ໄມ້ ຫາຜັກ ໄປຊ້ອນປາ. ແບບກິນແບບທຳມະຊາດ. ໂດຍ. ຫາກິນແບບທຳມະຊາດ ແບບບ້ານນອກຄອກນາເຮົານະ ຫາກິນທົ່ວໄປ ສາວບ້ານໆ. ແມ່ນ. ວິຖີຊີວິດແບບ ບໍ່ບ້ານທຳມະດາເດ້. ໂຄດບ້ານໆ ເລີຍແຫຼະ ກໍລຳບາກ. ເພິ່ນກໍຢູ່ສັນພູເນາະ. ວ່າແມ່ນ ວ່າຢູ່ໃນສັນພູກໍແມ່ນ. ແບບວ່າຕີນພູ. ເຮືອນລາວມັນສູງເດ້ ປ່ອຍລົງໄປພຸ້ນ ຫົນທາງຊິແມ່ນຢູ່. ມັນກໍບໍ່ມີແບບເປັນລົມເປັນຫຍັງເປັນພາຍຸມາບໍ່ແຖວນີ້? ບໍ່ມີບໍ່? ບໍ່ຄ່ອຍມີເນາະ. ແມ່ນ. ຄັນວ່າມີກໍປຽກໝົດ. ເຮືອນຫຼັງ ບໍ່ແມ່ນຫຍັງດອກ ມີແລ້ວເປັນຕາຢ້ານ ມັນໜຶ່ງມາຫຼັງນ້ອຍ ສອງມາແລ້ວມັນສູງ. ມັນສູງຫັ້ນນະ ຢ່າວ່າລົມພັດ. ສາວປານເຈົ້າກໍຢາກມີແບບຜູ້ນຳຄອບຄົວຢູ່ບໍ່? ຢາກມີເສົາຫຼັກຄອບຄົວຢູ່ເນາະ. ໂດຍ. ຢູ່ໃນບ້ານນີ້ກໍມີຄົນມາຈີບມາລົມຢູ່ບໍ່? ບໍ່ມີ. ບໍ່ມີ. ໂດຍ. ສາວບັນໄດ້ມີຢູ່ບໍ່ເຈົ້າກໍດີ? ບໍ່ມີ. ເປັນແນວໃດຊຸມເຈົ້າບໍ່ລົມບໍ່ ຫຼືວ່າຈັ່ງໃດ ຫຼືຕັ້ງບໍ່ມີຄົນມາລົມມາຄຸຍ? ບໍ່ມີຄົນມາລົມ. ຄະຕິວ່າເຮົາລຳບາກບໍ່ ຫຼືວ່າຈັ່ງໃດ? ກໍລຳບາກ. ຕິລຳບາກຫັ້ນແຫຼະ ຕິທຸກຈົນຫັ້ນແຫຼະ. ເຮົາບໍ່ຢາກລົມ. ຕິວ່າເຮົາບໍ່ມີເນາະ. ຄັນວ່າທຸກວ່າຍາກນີ້ເດີ ເພິ່ນແຕ່ງກັນແພງຢູ່ບໍ່ ຄ່າດອງຂອງມັນ? ບໍ່ໄດ້ແພງ. ສ່ຳເຈົ້ານີ້ນະ ສາວປານ ສົມມຸດເນາະ ຄ່າສິນສອດປະມານເທົ່າໃດສາວປານ? ໃນບ້ານນະ ສົມມຸດວ່າໃນບ້ານນະ ເຂົາເຄີຍເອົາກັນຫັ້ນນະ. ບໍ່ແມ່ນຜູ້ສາວໂສດໃດ໋ ແບບຜູ້ສາວເຄີຍມີຄອບຄົວແບບນີ້ນະ. ລູກເຈົ້າຈັກປີແຫຼະ? 2 ປີ 2 ປີ. ອັນນີ້ເປັນຜູ້ສາວທີ່ວ່າເປັນແມ່ຮ້າງແຫຼະພີ່ນ້ອງເອີຍ. ເພິ່ນແຕ່ງກັນແພງບໍ່? ບໍ່ໄດ້ແພງ. ບໍ່ໄດ້ແພງ ແຕ່ງຕາມຮີດຕາມຄອງເນາະ. ປະມານ 10 ລ້ານ. ປະມານ 10 ລ້ານພີ່ນ້ອງເອີຍ. ປະມານ 20,000. ແລະໃນຊີວິດເຈົ້ານີ້ ຄິດຢູ່ບໍ່ວ່າຢາກໄປຫາເງິນຫາຄຳ ຫຼືວ່າຢາກໄປຢູ່ນຳຄອບນຳຄົວ ນຳລູກນຳຜົວໃໝ່ແບບນີ້ນະ? ກໍຢາກຄິດຢູ່ ຢາກຄິດ ຢາກມີຄົນ ຢາກສ້າງຄອບຄົວນຳ ແລ້ວກໍຢາກດູແລ ໃຫ້ດູແລລູກ ໃຫ້ດູແລຂ້ອຍນີ້ແຫຼະ. ໂອ້ ໄດ້ແຕ່ຄິດເນາະ. ໄດ້ຄິດກໍໄດ້ແຕ່ຄິດແຫຼະ ເພາະວ່າໜຶ່ງມາແລ້ວບັດມີປົມດ້ອຍແດ່. ແມ່ນ. ສາວບັນເດ້ ກໍຢາກຄິດຢູ່ບໍ່? ເຈົ້າກໍຢາກມີ ຢາກຢູ່. ຢາກສະຫຼະໂສດຢູ່ບໍ່? ກັບເສື້ອຜ້າຖົງໜຶ່ງ. ເອົາມາໃຫ້ເລືອກເອົາເລີຍບໍ່? ແມ່ນ. ໃຫ້ເອົາເລີຍ ຊ່ວຍກັນ. ເສື້ອຜ້າຖົງໜຶ່ງ. ອັນນີ້ຄືເຮົາບໍ່ໄດ້ຈັດໄດ້ແຍກມາເນາະ ມາແບບນີ້ ມາແບບນີ້ ຈັກມີຂອງຜູ້ໃຫຍ່ ຫຼືຂອງເດັກນ້ອຍ ຫຼືຂອງອີ່ຫຍັງກໍບໍ່ຮູ້. ໃຫ້ເພິ່ນເລືອກເອົາໃສ່ເນາະ. ເພິ່ນມັກຕົວໃດກໍໃສ່ໄປ. ແມ່ນ. ເຮັດວຽກເຮັດງານ ຫຼືວ່າໃສ່ ໃສ່ຕົວໃດໄດ້ກໍເອົາເນາະ. ໄປປ່າໄປດົງກໍວ່າໄປເນາະ. ເດີ ພາກັນເລືອກເອົາ. ເສື້ອຜ້າຖົງໜຶ່ງພີ່ນ້ອງເອີຍ ອັນນີ້ເນາະ. ແມ່ນ. ບໍ່ຮູ້ວ່າຊິໃສ່ໄດ້ຫຼືບໍ່ໄດ້ ຊິພໍດີຫຼືບໍ່ພໍດີ ກໍໃຫ້ເລືອກເອົາເນາະ. ແມ່ນ. ກໍຕາມນັ້ນແຫຼະ ອັນນີ້ກໍ ຈະນຸ່ງໄປຮັບຈ້າງປູກມັນກໍຍັງໄດ້ຢູ່ນະ. ມີແຕ່ໄປ ຈະໄປປູກມັນບໍ່ ຫຼືວ່າໄປຂຸດມັນ? ປູກມັນ. ໄປປູກເນາະ. ປູກມັນຮັບຈ້າງ. ເພິ່ນຈ້າງວັນໜຶ່ງເທົ່າໃດຊັ້ນນະ? ວັນລະ 100,000. ວັນລະ 100,000. ວັນລະແສນ. ແມ່ນ. ໄປແຕ່ຈັກໂມງຮອດຈັກໂມງ? ໄປແຕ່ 6 ໂມງ ປະມານ 11 ໂມງກິນເຂົ້າ ແລ້ວກໍ ກິນເຂົ້າເຮົາບໍ່? 5 ໂມງເມືອ. ໂອ້ ເຂົ້າເຮົາເອງໄດ້ວັນລະແສນ. ແມ່ນ. ອ້າວ ໂທ້ ພີ່ນ້ອງ ເຂົ້າເຮົາເອງອີກ. ຍ່າງໄປບໍ່? ວັນລະ ໂດຍ ຍ່າງ. ວັນລະປະມານ 160 ຊະ. ແມ່ນ. 160 ຫຼື 170 ນີ້ແຫຼະ ປະມານນັ້ນ. ໄດ້ມາກໍຊື້ເຂົ້າຊື້ນ້ຳກິນ ຊື້ໝາກພິກເກືອແປ້ງນົວເນາະ. ແມ່ນ. ກໍບໍ່ເຫຼືອເກັບ ໝົດພໍດີ ບໍ່ພໍໃຊ້ອີກ. ເມື່ອຍເດ້ ເມື່ອຍນຳເນາະ. ສ່ວນມາກ ເມື່ອຍ ທໍ້ເນາະ ທໍ້ ເຄີຍທໍ້ຢູ່ບໍ່ຊີວິດເຈົ້ານີ້? ແບບຫາຫຍັງກໍບໍ່ພໍໄດ້ນະ ພໍໄດ້ແຕ່ສ່ຳນີ້ ຫຍັງປະມານນີ້. ເຄີຍໄປຮັບຈ້າງໃນເມືອງຢູ່ບໍ່? ບໍ່ ບໍ່ເຄີຍໄປ. ມີແຕ່ຢູ່ນຳໄຮ່ເນາະ. ແມ່ນ. ນຳໄຮ່ນຳສວນ. ຄັນວ່າໄປຮັບຈ້າງເມືອງ ໃຜຊິດູແລລູກ? ເອື້ອຍເພິ່ນເບິ່ງບໍ່ໄດ້ບໍ່? ບໍ່ມີຜູ້ດູແລລູກ. ຄັນວ່າມີແຕ່ ຄືຈະໄປນີ້ກໍເອົາໄປນຳບໍ່ນີ້ລູກນີ້? ເວລາຈະໄປເຮັດວຽກຈະເອົາໄປນຳບໍ່? ບໍ່ ໃຫ້ເອື້ອຍເອົາ. ຄັນວ່າໄປໃນເມືອງນະມັນໄກແນວນີ້ເນາະ. ແມ່ນ ໄປບໍ່ໄດ້. ບໍ່ຢູ່ດຶກວ່າ ບໍ່ວ່າປ້າ. ບ່າວຈ່ອຍມີຫຍັງຊິຖາມນຳທາງຜູ້ສາວເພິ່ນເພີ່ມເຕີມກໍຖາມ. ໄປເຮັດງານແຕ່ລະມື້ ກໍຖືວ່າລຳບາກ ການຢູ່ການກິນນີ້ກໍ ໂອ້ ຊິມີຫຍັງນີ້ນະ ລາວບໍ່ໄດ້ມີຫຍັງ ແມ້ແຕ່ຕູ້ເສື້ອຜ້າລາວຍັງບໍ່ມີເລີຍນີ້ ອີ່ຫຍັງລາວກໍບໍ່ມີ. ບໍ່ໄດ້ມີຫຍັງເນາະ ພີ່ນ້ອງເອີຍ. ແບບວ່າພໍ່ແມ່ເດ້ຈ້ະ ຢູ່ ແມ່ເສຍ. ພໍ່ແມ່ເພິ່ນເສຍ. ເສຍໝົດບໍ່? ໂດຍ. ໂອ້ ເຫຼືອແຕ່ເຈົ້າກັບເອື້ອຍ. ແມ່ນ. ໂອ້ ເອື້ອຍກໍບໍ່ມີຄອບຄົວບໍ່? ແມ່ນ. ໂອ້ ຢູ່ນຳກັນ. ບໍ່ເຄີຍມີຄອບຄົວບໍ່ເອື້ອຍເຈົ້າ? ໂດຍ. ໄປນັ່ງເທິງຫົວເພິ່ນເດີ ໂທດເດີ ສາວເອື້ອຍເອີຍ ພາກັນຂຶ້ນມານັ່ງສູງເນາະ. ພາກັນນັ່ງສູງເນາະ. ເອົາມາສູດອາກາດກ່ອນ. ແມ່ນ ທາງຄອບຄົວພີ່ນ້ອງເພິ່ນກໍລຳບາກ ຄື ຢ່າງຫັ້ນແຫຼະພີ່ນ້ອງເນາະ ຢູ່ແບບບ້ານນອກ ບໍ່ເຄີຍໄປຕະຫຼາດຕະລີນີ້ແຮງໄກເດ້ເນາະ. ເຄີຍໄປບໍ່? ບໍ່ເຄີຍ ບໍ່ເຄີຍໄປ ບໍ່ມີເງິນ. ອໍ ໄປຫາເງິນແຕ່ລະມື້ກໍພໍໄດ້ຊື້ແຕ່ກິນແຕ່ເຂົ້ານີ້ແຫຼະເນາະ. ແມ່ນ. ກໍເຫຼືອມີເກັບຢູ່ບໍ່? ບໍ່ມີ ບໍ່ມີຫຍັງ. ໂດຍ. ແບບເສື້ອຜ້າໜ້າແພນີ້ກະບໍ່ພໍໄດ້ຊື້ເນາະ. ບໍ່ພໍ. ຖ້າວ່າໄດ້ໜ້ອຍດຽວລາວກໍຊື້ເຂົ້າກິນ. ຊື້ເທື່ອລະຈັກໂລນະເຂົ້າ? ຊື້ລະ 2 ໂລ 3 ໂລ ປະມານ 3 ໂລ. ອໍ ບໍ່ໄດ້ຫຼາຍ. ເທື່ອລະ 2-3 ໂລ ຈັກມື້ເລີຍໝົດຫັ້ນນະ? ສົມມຸດວ່າເຮົາຊື້ມາ 2 ໂລ 2 ໂລປະມານ 3 ມື້. 3 ມື້. ອໍ ແບບວ່າຄົນບໍ່ໄດ້ຫຼາຍກິນ ມີແຕ່ເຮົາສາມຄົນ. ອໍ ໂລ 15,000. ໂລ 15,000 ໄດ້ຫຼາຍເຕີບບໍ່ໂລໜຶ່ງນະ ຫຼືວ່າ? ບໍ່ໄດ້ຫຼາຍ ໜ້ອຍດຽວ. ອໍ ໄດ້ໜ້ອຍດຽວເນາະ. ໂດຍ ພໍດີ 3 ມື້ ຄັນ 2 ໂລກໍໄດ້. ແບບນີ້ອອກຈາກບ້ານຄູ່ມື້ເນາະ. ໂດຍ. ບໍ່ໄດ້ຢູ່ແບບວ່າຊື່ໆ ແບບມີແຕ່ເຮັດວຽກຕະຫຼອດ. ແມ່ນ ບໍ່ໄດ້ຢູ່. ອໍ ຄ່ຳມາແລ້ວກໍຍ່າງມາບໍ່ ຫຼືວ່າ? ຍ່າງ. ບໍ່ມີລົດ. ບໍ່ມີລົດ ບໍ່ມີລາງເນາະ. ແມ່ນ. ຕອນເຊົ້າກໍຕ້ອງຕື່ນແຕ່ເດິກ ລຸກແຕ່ເຊົ້າ ແລ້ວກໍໜຶ້ງເຂົ້າໜຶ້ງນ້ຳ ແລ້ວກໍໄປ. ອໍ ທາງນ້ອງເພິ່ນກໍດຸໝັ່ນຂະຫຍັນພີ່ນ້ອງເອີຍເນາະ ແຕ່ວ່ານີ້ແຫຼະຄວາມລຳບາກ ພີ່ນ້ອງເອີຍ ຄວາມລຳບາກຂອງນ້ອງ. ນ້ອງຄົນນີ້ໄດ້ແທ້ກໍໄປຄືກັນບໍ່? ໄປເຮັດວຽກຄືກັນບໍ່? ບໍ່. ຢູ່ບ້ານ. ໂດຍ. ອໍ ສູ້ແຕ່ເຈົ້າໃນສູ້ຊີວິດ. ເຄີຍໄປເຮັດວຽກຢູ່ບໍ່ເຈົ້າ? ບໍ່ເຄີຍ. ບໍ່ເຄີຍໄປຈັກເທື່ອ. ບໍ່. ອໍ ເຂົ້າໂຮງຮຽນຢູ່ບໍ່? ອອກແລ້ວ. ຮຽນຮອດຫ້ອງໃດ? ມ.2. ບັດເຈົ້າໄດ້ ບໍ່ໄດ້ຮຽນ. ບໍ່ໄດ້ຮຽນເລີຍ. ໂດຍ. ບໍ່ມີເງິນຮຽນຕໍ່. ອໍ ຄືເພິ່ນນີ້ກະ ທາງຄອບຄົວກໍລຳບາກເນາະ ບໍ່ມີຄົນສົ່ງເສີມໃຫ້ຮຽນ. ໂດຍ. ຕ້ອງສູ້ແບບຫາກິນ ແຕ່ຍັງນ້ອຍຫາເງິນຕະຫຼອດ. ພໍ່ກໍເສຍແລ້ວ. ໂອເຄ ພີ່ນ້ອງເອີຍເນາະ. ຖາມໄປຖາມມາ ບໍ່ມີຄຳຖາມເນາະ. ບໍ່ມີຄຳຖາມ. ໂອ້ຍ ພໍແລ້ວ 20 ນາທີເດ້. ບໍ່ມີເງິນຮຽນ. ອັນບາດນີ້ຂໍ້ມູນການຕິດຕໍ່ຂອງຊຸມເຈົ້ານະ ມີອີ່ຫຍັງແດ່? ຊຸມເຈົ້າຫຼິ້ນອີ່ຫຍັງແດ່? ມີແຕ່ເຟສບໍ່? ຫຼິ້ນແຕ່ເຟສຢ່າງດຽວບໍ່? ຊິມກໍໄດ້. ໂດຍ ຂອບໃຈເດີ ຜູ້ໃຫຍ່ໃຈດີມາໃຫ້ເສື້ອຜ້າ. ຂອບໃຈຫຼາຍໆ. ຂອບໃຈຫຼາຍໆເດີ. ໂດຍ ກໍຂໍໃຫ້ຊຸມເຈົ້າຢູ່ດີມີແຮງເນາະ. ໂດຍ. ຂໍໃຫ້ໂຊກດີ ແລ້ວກໍໄດ້ເຈີຄົນທີ່ວ່າຜູ້ໃຫຍ່ໃຈດີເພິ່ນ ແມ່ນ ຍື່ນໄມ້ຍື່ນມືມາຊ່ອຍຫັ້ນແຫຼະ. ຖ້າວ່າຊິມີໜຸ່ມໆມາຈີບມາຄຸຍ ກໍຂໍໃຫ້ເຈີຄົນທີ່ຮັກຈິງ ແລ້ວກໍຈິງຈັງຈິງໃຈກັບຊຸມເຈົ້າເນາະ ຄົນທີ່ພ້ອມທີ່ຈະມາດູແລ ອັນນະ ຕາມນັ້ນແຫຼະພີ່ນ້ອງເອີຍເນາະ. ໂດຍ. ເອົາ ສະບາຍດີ ສະບາຍດີ ສະບາຍດີ. ໂດຍ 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 ສະບາຍດີ.